ຄືງຽບແທ້ນີ້ ຢູ່ກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວເຈົ້າ? ເຈົ້າ ເຈົ້າ. ເອົາ ນ້ອງນ້ອຍໄປໃສຊະ? ນ້ອງນ້ອຍລົງຂາຍຂຽດ. ນ້ອງນ້ອຍລົງຂາຍຂຽດ. ລົງກັບແມ່. ໄປຂາຍຂຽດຢູ່ໃສ? ດົງເຫັນ. ດົງເຫັນນີ້ບໍ່? ຢູ່ຕະຫຼາດເລີຍບໍ່ນະ? ຄືໄປຂາຍຢູ່ໃສ? ໄປຕະຫຼາດພຸ້ນແຫຼະ ດົງເຫັນພຸ້ນແຫຼະ ຍ່າງ. ຍ່າງໄປດົງເຫັນພຸ້ນ. ລັດໄປທາງນີ້. ລັດໄປ. ສອງຈານ ຈານລະ 20 ພັນ ກໍ 40 ພັນ. ໂດຍ. ເພິ່ນຊິໄດ້ເງິນ 40 ພັນເນາະ. ຄົບຈົນຕາແດງຕາດຳໄປ. ໂອ້ ແມ່ເຮົາ ໄປໄກເຕີບບໍ່ໄປຫາ? ໄກ. ໂອ້ຍ ພີ່ນ້ອງ ເພື່ອລາວຊິໄດ້ເງິນ 40-50 ພັນ ກໍໝົດໄຕເບິດເລີຍ ເຕັມເບິດເລີຍ ຫຼັງຫານັ່ງເລີຍ. ເສື້ອຜ້າກໍມີຫຼາຍໂຕຢູ່ບໍ່? ມີແຕ່ເພິ່ນເອົາມາໃຫ້ ກໍບໍ່ຫຼາຍປານໃດ ພໍໄດ້ນຸ່ງ. ອາສາ ອ້າຍຊິຊື້ຊ່ອຍເດີ. 40 ພັນບໍ່? ເອົາ 50 ໂລດເດີ. ໂດຍ. ເອົາ ພີ່ນ້ອງເອີຍ ບໍ່ໄດ້ມາມື້ໜຶ່ງ ພີ່ນ້ອງເນາະ. ປູກຕົ້ນໝາກມ່ວງແທ້ອັນນີ້ເນາະ. ໂອ້ ປູກຢູ່ນີ້ເລີຍ ຢູ່ສວນນີ້ເລີຍບໍ່? ເພິ່ນກຳລັງຂຸດໜານຜັກ ພີ່ນ້ອງເອີຍ. ໃຫ້ໄຟຕັດມາມື້ນັ້ນກໍຜ່າເຄິ່ງຮຽບຮ້ອຍເນາະ. ດຽວແລ້ວຈັ່ງວ່າມັດເປັນຫຍັງ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍພົບພໍ້ກັນອີກແລ້ວກັບຊ່ອງຢູທູບສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊນະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ກະມາຫາທາງນ້ອງນ້ອຍເດີ ພີ່ນ້ອງເດີເນາະ. ກະບໍ່ຮູ້ວ່ານ້ອງເພິ່ນຢູ່ຫຼືບໍ່ມື້ນີ້ເນາະ. ຄືເຫັນແຕ່ທາງພໍ່ເພິ່ນນັ່ງຢູ່ພຸ້ນ ພີ່ນ້ອງເອີຍເນາະ. ຄືຊິງຽບໆ ຂຶ້ນມາເຊົ້າຄືເກົ່າມື້ນີ້ ພີ່ນ້ອງເນາະ. 10 ໂມງຮອດພີ້ກະ ຂີ່ລົດນ້ອງຊາຍມາ ພີ່ນ້ອງເອີຍ. ເສົາອາທິດ ເພິ່ນພັກຮຽນພັກເສັງແລ້ວເນາະ ພີ່ນ້ອງເນາະ. ຮ້ອນໆ ສາມສີ່ມື້ ຫ້າມື້ມານີ້. ສະບາຍດີເດີພໍ່ເດີ. ເຈົ້າ ເຈົ້າ ສະບາຍດີ. ໂດຍ. ໃສຄືງຽບແທ້ນີ້ ຢູ່ກັບໃຜ? ຢູ່ຜູ້ດຽວ. ຢູ່ຜູ້ດຽວເຈົ້າ? ເຈົ້າ ເຈົ້າ. ເອົາ ນ້ອງນ້ອຍໄປໃສຊະ? ນ້ອງນ້ອຍລົງຂາຍຂຽດ. ນ້ອງນ້ອຍລົງຂາຍຂຽດ. ລົງກັບແມ່. ໄປຂາຍຂຽດຢູ່ໃສ? ດົງເຫັນ. ດົງເຫັນນີ້ບໍ່? ຢູ່ຕະຫຼາດເລີຍບໍ່ນະ? ຄືໄປຂາຍຢູ່ໃສ? ໄປຕະຫຼາດພຸ້ນແຫຼະ ດົງເຫັນພຸ້ນແຫຼະ ຍ່າງ. ຍ່າງໄປດົງເຫັນພຸ້ນ. ລັດໄປທາງນີ້. ລັດໄປ. ເອົາແລ້ວ ມາບໍ່ພໍ້ເລີຍມື້ນີ້ເນາະ. ໄປຂາຍຂຽດ ໄດ້ຂຽດຫຼາຍບໍ່? ໄດ້ຫວ່າງຫ້າຖົງນີ້ແຫຼະ. ເຫັນເພິ່ນຊິລົງຂາຍຂຽດກ່ອນບໍ່? ໄປ ພໍ່ກໍວ່າຢາກເມືອຊ່ອຍບົກເຮືອນຊ່ອຍໝູ່ແຫຼະ ບໍ່ເປັນບົກແລ້ວ ມັນຫາກວ່າໄປຊ່ອຍໝູ່. ເຈົ້າຮະ ໝູ່ເຮັດຊ່ອຍເອງລະ. ເອົານ້ຳໃຈໝູ່. ຂອງອາໄສຂັບລົດຂັບຫຍັງກໍບໍ່ເປັນ ອາໄສໝູ່. ໂດຍ. ເມືອຊ່ອຍໝູ່ໂບກເຮືອນ. ມື້ນັ້ນຫາເມືອຍັງຕິດກະໂລບໍ່ມື້ນະ? ຕິດກະໂລ ນີ້ກໍຕິດກະໂລ. ຕິດກະໂລປູອັນນີ້ນະ ປູເຮືອນເຂົາ ປູກະໂລ ປູຊີເມັນ. ປູພື້ນມັນຊື່ດອກ. ຊື້ມາ ກ່ອນນີ້ກໍເມືອດູດປາດູດຫຍັງກໍເມືອພຸ້ນ. ມື້ນີ້ແຫຼະພ້າວທ່ຽງບໍ່? ພ້າວທ່ຽງໃຫ້ເມຍກັບລູກໄປຂາຍຂຽດກ່ອນ. ເພິ່ນກັບມາແລ້ວຈັ່ງຊິໄປອີກບໍ່ນີ້? ບໍ່ໄດ້ໄປແຫຼະ ມື້ນີ້ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ວ່າຢູ່ເນາະ ມື້ນັ້ນກໍບໍ່ເຫັນເພິ່ນ ພີ່ນ້ອງເອີຍ ຫວ່າງມື້ຊືນນະເນາະ. ເຮົາບໍ່ໄດ້ໄປໃສ ກໍແບບພາກັນເຮັດຮົ້ວເຮັດຫຍັງນີ້ແຫຼະ ໄວ້ນີ້. ເຮັດຮົ້ວກອກເນົ້າກອກນ້ຳນີ້ແຫຼະ ກໍວ່າກັນໄປ. ກິນເຂົ້າແລ້ວບໍ່? ເຈົ້າ. ໄດ້ຫຍັງກິນເຊົ້າ? ໂອ້ຍ. ອ້າວ ຍັງບໍ່ໄດ້ກິນບໍ່ຊະ? ຍັງ. ບໍ່ມີແນວກິນ ຂຽດກໍໄປຂາຍຈົນເບິດ. ຍັງເຫຼືອໆ ຕ້ອງຮ້ອຍຕ້ອງຕາຍ. ສອງສາມໂຕ. ໄປຄ້ານຄືນນີ້ພໍດີ ຈັ່ງອ້າຍໄປທາງເມືອ ລົດແມັກໂຄເມືອ. ເພິ່ນກໍພໍດີ 6 ໂມງນີ້ແຫຼະເພິ່ນເມືອ. 6 ໂມງ 7 ໂມງນີ້ແຫຼະເພິ່ນເມືອ. ເພິ່ນເມືອແລ້ວໄປກ້ານຂຽດ. ເມືອແລ້ວເພິ່ນລົງກ້ານຂຽດ. ໃຜໄປກ້ານ? ນ້ອງນ້ອຍນີ້ແຫຼະ. ນ້ອງນ້ອຍຜູ້ດຽວບໍ່? ນ້ອງນ້ອຍກ້ານກັບແມ່ເລາະນຳ. ໄປກ້ານຂຽດແຖວນີ້. ແລ້ວມັນໄດ້ຫຼາຍເຕີບແລ້ວເພິ່ນເລີຍໄປຂາຍຕິ? ປົກກະຕິຫາຊິຂາຍຢູ່ພີ້ບໍ່? ບໍ່ ບໍ່ໄດ້ຂາຍຢູ່ພີ້ ລົງພຸ້ນ. ລົງພຸ້ນບໍ່ດຽວນີ້? ລົງເຫັນ. ຄິດວ່າໄປຂາຍຢູ່ໜ້າທາງນີ້. ຢູ່ໂຮງຮຽນນີ້ກໍໄປນັ່ງຂາຍນີ້ບໍ່? ຄືວ່າໄປ ບໍ່ ໄປເລາະຂາຍ. ເລາະຂາຍເລີຍ. ຂາຍແບບຫາບຂາຍແຫຼະ ເຂົາຊື້ແຫຼະ. ເບິດໄວກໍມາໄວຕິ? ເບິດໄວກໍມາໄວ. ໂອເຄ ໂອເຄຊະ. ໂອ້ຍ ນ້ອງເພິ່ນບໍ່ຢູ່ເນາະ ດຽວແລ້ວຈັ່ງຊິເຂົ້າມາຫາໃໝ່ຊະເດີ. ຢ້ານບາງເທື່ອ ເຜື່ອນ້ອງເພິ່ນມາ ພີ່ນ້ອງເອີຍ ຈັກເພິ່ນຊິມາຈັກໂມງ ຄັນວ່າ ວ່າລາວວ່າໄປເລາະຂາຍຂຽດວ່າ ຂາຍຂຽດພຸ້ນແຫຼະ ແຖວລູກເຫັນພຸ້ນແຫຼະ. ງຽບເຫງົາພີ່ນ້ອງເນາະ ນ້ອງບໍ່ຢູ່ກໍໄດ້ ມາໃສ່ກໍເຂົ້າມາຜູ້ດຽວພີ່ນ້ອງເອີຍ. ໄປ ມີແຕ່ວ່າດຽວນ້ອງບັດໄຊກໍຊິໄດ້ອອກໄປຫາທາງເຂົານ້ອງ ພີ່ຊ່າງພີ່ນ້ອງ ນ້ອງລອຍ ນ້ອງຂວັນບໍ່ ຄັນເພິ່ນຊິຢູ່ອັນນັ້ນກໍເນາະ ໄປອອກໄປນອກພຸ້ນກ່ອນພີ່ນ້ອງເອີຍ ດຽວໄປຈັ່ງວ່າກັນແນວໃດກໍເນາະ. ເພາະນ້ອງນ້ອຍເພິ່ນບໍ່ຢູ່ພີ່ນ້ອງ ໄປຂາຍຂຽດກັບແມ່ເດີເນາະ. ມາຜິດຫວັງມື້ນີ້ເນາະ ມາຫານ້ອງນ້ອຍ ບໍ່ເຫັນເພິ່ນ. ນີ້ກໍ 10 ໂມງ 11 ໂມງ ຈັກຊິຈັກໂມງແລ້ວເພິ່ນຊິມາພີ່ນ້ອງເນາະ. ເພື່ອຂາຍຂຽດເບິດ ເພື່ອຍ່າງກັບມາອີກເນາະ. ໄປຊະພີ່ນ້ອງເອີຍ ຍັງວ່າກັນ. ອ້າວ ໂອເຄພີ່ນ້ອງເນາະ. ໂອ້ ໂທ ທາງນ້ອງຫຍັງຫັ້ນເນາະ ລືມຊື່ເພິ່ນເລີຍ. ເຮັດຫຍັງເດ້ນະເນາະ? ສະບາຍດີນາງ. ເຮັດຫຍັງລະຫັ້ນນະ? ເອົາໄຂ່ມົດແດງອອກ. ແມ່ມົດແດງອອກ. ໂດຍ. ໄປຕ່ອຍໄຂ່ມົດແດງບໍ່? ໂດຍ. ຜູ້ມົດແດງໄຕ່ຮອດຫົວ ຂໍໂທດເດີນາງເດີ. ໂອ້ ໄຕ່ຮອດຫົວຮອດຜົມມື້ນີ້. ຫາກໍມາແຕ່ແຍ່ໄຂ່ມົດແດງບໍ່? ໂດຍ. ໃຜໄປແຍ່? ນ້ອງກໍໄປ ແມ່ກໍໄປ. ໄປກັບແມ່. ໂດຍ. ເພິ່ນຂໍໂທດເດີ. ໂອເຄ ໂອເຄ ໄປກັບແມ່ຕິ? ໂດຍ. ເອົາແມ່ມາແລ້ວບໍ່? ມາແລ້ວ ມາຮອດມື້ວານນີ້ ມື້ຊືນນີ້. ເຫັນແຕ່ທາງທີມງານດອກວ່າ ໄດ້ຍິນຄ່າວໆຢູ່ວ່າແມ່ນ້ອງເພິ່ນມາວ່າ. ໂດຍ. ມາແລ້ວເພິ່ນໄປຫາແຍ່ໄຂ່ມົດແດງນຳກັນບໍ່? ໂດຍ. ເອື້ອຍເດ້ຊະ? ເອື້ອຍຢູ່ເຮືອນ ເອື້ອຍເປັນໄຂ້. ເອື້ອຍບໍ່ສະບາຍ. ໂດຍ. ໄປແຕ່ດົນແລ້ວບໍ່ນີ້? ຫາກະໄປຫວ່າງ ໄປແຕ່ເຊົ້າພຸ້ນຫາກະມາ. ມັນບໍ່ມີໄຂ່ມົດແດງ ແຕ່ວ່າຕື່ງຢູ່ເນາະ. ໂດຍ. ໂອ້ ຄືຊິແຊບພີ່ນ້ອງເອີຍ. ຜູ້ນີ້ບໍ່ແມ່ເຈົ້ານະ? ໂດຍ. ສະບາຍດີເດີ ເດີ. ສະບາຍດີ. ໂດຍ. ໃຫ້ເພິ່ນເຮັດວຽກມັນກ່ອນ. ເອົາແມ່ມັນອອກແລ້ວເນາະ. ເບິ່ງເພິ່ນເຮັດແນວໃດ. ເກັບເລືອກມາແມ່ມັນອອກ ເອົາແຕ່ໄຂ່ບໍ່ ກິນບໍ່ ຄືໄປຂາຍນີ້? ໄປຂາຍ. ເອົາໄປຂາຍ. ຄົບຮອດຕູຮອດຕາເນາະ. ໂອ້ຍ ຕົນນ້ອງຂ້ອຍ. ເພິ່ນຊິໄດ້ເງິນເນາະນາງ. ໂດຍ. ແຕ່ເອື້ອຍຫາມາແຕ່ປາກເຊພຸ້ນບໍ່? ແມ່ນ. ໄປເຮັດຫຍັງກໍເອື້ອຍຈະໄປ? ໄປເກັບກາເຟ. ເກັບກາເຟ. ແມ່ນ. ຍັງບໍ່ເບິດບໍ່ຍາມນີ້ກະ? ໝົດແລ້ວ. ໝົດແລ້ວ. ຜູ້ໝົດກໍໝົດ ຜູ້ຍັງກໍຍັງ. ບາງບ່ອນບໍ່? ແມ່ນ. ກາເຟກາງເດ້. ໂອ້ ກາເຟກາງ. ກາເຟນ້ອຍ ກາເຟຕີນໝໍ້ນະໝົດແລ້ວ. ໄປດົນແລ້ວ. ໄດ້ເງິນຫຼາຍຢູ່ບໍ່ມານະ? ບໍ່ ໄດ້ອັນ ເຫຼືອຄ່າລົດຄ່າລາງກະ 5 ລ້ານ. 5 ລ້ານ. ໂອ້ ຖືວ່າໄດ້ຫຼາຍເຕີບເດ້ຫາ. ໄປຈັກເດືອນເກາະ? ເດືອນປາຍ. ເດືອນປາຍໄດ້ 5 ລ້ານ. ສອງຜົວເມຍບໍ່ ຄືຜູ້ດຽວ? ແມ່ນ. 5 ລ້ານກໍປະມານ 8,000 ນີ້ແຫຼະພີ່ນ້ອງ ຄັນຊິຮອດ. ເຮັດແນວໃດບັດນີ້ນ້ອງ? ນ້ອງຫຍັງກໍເຈົ້າຫາ? ອ້ອ. ນ້ອງອ້ອ. ປະໃຫ້ແມ່ມັນອອກບໍ່ ຄືວ່າຕ້ອງໄປໃສ່ແນວໃດນີ້? ບໍ່ ເບິ່ງທຸກຢ່າງກັນ. ຮະ? ປະ ປະໄວ້ແນວນີ້ບໍ່? ໂດຍ. ມັນໄຕ່ອ້າຍແລ້ວບາດ. ເອົາແພມາ ອັນນັ້ນ. ໂຕ ມັນໄຕ່ອ້າຍແລ້ວ ມັນຄົບແລ້ວ. ແສບໝົດຄໍ ມັນຄົບ. ເຈົ້າຫາບໍ່? ໂດຍ. ໂອ້ ຕາຍຮອດຫູຮອດຫາງເນາະ. ໂດຍ. ໂອ້ຍ ນ້ອງເຈົ້າບໍ່ຜູ້ນີ້? ຜູ້ໃດນ້ອງເຈົ້າ? ຜູ້ນີ້. ຜູ້ນັ້ນເດ້ສະ? ຫຼານ ຫຼານໝົດສອງ. ນ້ອງ ອັນນັ້ນກໍລູກປ້າ. ລູກປ້າ. ໃຊ່ ເບິ່ງ ເບິ່ງ ເຫັນເບິ່ງ. ໂອ້ຍ ໄຕ່ໄປເບິດລະບາດ ເຂົ້າຮອດສົ້ງຮອດຫຍັງແລ້ວບາດນີ້. ໄປເບິ່ງອອກໄປ. ນັ້ນ ໄປຊິດສະໜາຕົວເອງ ຄົບຕາເດີ. ບາງຄົນກໍເອົາໄປໃສ່ນ້ຳບໍ່? ເຄີຍບໍ່? ໃສ່ນ້ຳມັນບໍ່ແຊບ. ໃສ່ນ້ຳແລ້ວມັນຊິບໍ່ແຊບ. ມັນຈາງ. ໄດ້ເຮັດແບບນີ້ເອົາຕິ? ໂດຍ. ງ່າຍກັນ. ງ່າຍ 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 ກໍຊິໄດ້ເງິນເນາະ. ໂອ້ຍ ກະວ່າເອົາໄປຂາຍນີ້ໄດ້ເທົ່າໃດສ່ຳນີ້? ບໍ່ຮູ້. ຍັງບໍ່ຮູ້. ໂດຍ. ຢ່າເຮັດ ເຈົ້າຊື່ຫຍັງຫຳ? ຊື່ອອມ. ສະບາຍດີບໍ່? ອອມ. ດີ ອອມບໍ່? ໂດຍ. ຜູ້ນີ້ເດ້ຊື່ຫຍັງຫຳ? ເສື້ອແດງນີ້ ຊື່ນິວ ນິວ. ໝໍໜ້າເດ້ສະ? ຊື່ເນັດ. ຮະ? ເນັດ ເນັດ. ໄປເອົາອອກໄປ. ກາເຟເນັດນີ້. ໂອ້ ຊື່ເປັນຕາແຊບອີ່ຫຼີໝໍໜ້າເນາະ. ຕຸ້ຍດີເຈົ້າເນາະ. ໄດ້ພໍ່ລາວ. ໄດ້ພໍ່ບໍ່? ໂດຍ. ໂຕເປັນຜູ້ຊາຍຄືຜູ້ຍິງ? ຮະ? ຜູ້ຊາຍ ແມ່ນບໍ່? ຜູ້ຊາຍນີ້ ເຈົ້າເຂີນແລ້ວ. ເຮົາຫຍອກເດີ ເກັບອອກແບບນີ້ເນາະ. ໂດຍ. ຜູ້ໃຫຍ່ໄປຫົ່ມຕົວນອກປະ ມັນຈະຫົ່ມປະ. ໂອ້ ໂດຍ. ໃຫຍ່ໄປເລີຍ ແລ້ວໝົດມັນອອກເນາະ. ໂອ້ ໄປ ໄປ ໂອ້ຍ ເອີຍເນາະ. ເອົາ ຊ່ອຍກັນ ຊ່ອຍກັນ. ເອື້ອຍໄຂ້ຕິ? ໂດຍ. ໄປສະລິດອອກໄປ. ກິນເຂົ້າແລ້ວບໍ່ນ້ອງອໍ? ຍັງ. ຍັງບໍ່ໄດ້ກິນເຂົ້າເຊົ້າ? ໂດຍ. ເອົ້າ ຕື່ນມາແລ້ວໄປຫາໄຂ່ມົດແດງເລີຍ? ໂດຍ. ບໍ່ມີແນວກິນບໍ່ ຄືວ່າແນວໃດ? ບໍ່ມີ. ມັນຄົບຫູ. ນັ້ນ ເຊັດ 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 ຄົບຂີ້ແຮ່ອີກເນາະ ໂອ້ຍ. ໄປຢາມເບັດອຽນ ເອົ້າ ໄປຢາມເບັດອຽນແລ້ວບໍ່ນະ. ພັກໂຮງຮຽນແລ້ວບໍ່ນາງ? ພັກແລ້ວ. ວັນຈັນໜ້າ ວັນຈັນຮືນີ້ກໍໄປໂຮງຮຽນໃໝ່. ຈັນຮື ຈັນໜ້ານີ້ຍັງບໍ່ໄດ້ເຂົ້າ. ໂດຍ ພັກ 2 ທິດ. ພັກ 2 ທິດ. ໄປສະຫຼາຍນອກໄປ. ຂາຍນີ້ຂາຍແນວໃດອັນນີ້? ຈານ 20 ພັນ. ຈານລະ 20 ພັນ. ໂດຍ. ກະວ່າຊິໄດ້ຈັກຈານຊັ້ນ? ບໍ່ຮູ້. ກະບໍ່ເປັນເນາະ. ໂດຍ. ໄດ້ໄປຈັກສອງສາມຈານບໍ່? ບໍ່ໄດ້ ປະມານນັ້ນແຫຼະເນາະ. ສາມ ສາມບໍ່? ໄດ້ແຕ່ສອງ ໄດ້ ໄດ້ແຕ່ສອງ. ໂດຍ. ສອງຈານ ຈານລະ 20 ພັນ ກໍ 40 ພັນ. ໂດຍ. ປ້າ ເພິ່ນຊິໄດ້ເງິນ 40 ພັນເນາະ. ຄົບຈົນຕາແດງຕາດຳໄປ. ໂອ້ ແມ່ເນາະ ໄປໄກເຕີບບໍ່ໄປຫາ? ໄກ. ມັນຍັງບໍ່ແມ່ນຍາມ ມັນຍັງບໍ່ຫຼາຍບໍ່ແນວນີ້ ຄືວ່າມັນບໍ່ມີ? ແມ່ນຄືກັນ ແຕ່ມັນບໍ່ມີຮັງມົດແດງ. ມັນບໍ່ມີຮັງມົດແດງ. ຍາມນີ້ແຫຼະ ຍາມມົດແດງ. ມັນຕຶງ. ຕຶງຄັກເນາະ. ໂດຍ. ໂອ້ ຄືຊິຄັກເດ້ນີ້ ຕົ້ມໃສ່ປາຄໍ່ ຄືວ່າໄປກ້ອຍກິນນີ້ ແມ່ອ້າຍກໍມັກຄືກັນ. ໂດຍ. ດຽວເພິ່ນໃຫ້ເພິ່ນອັນນັ້ນກ່ອນ ໃຫ້ເພິ່ນໃສ່ຈານໃສ່ຫຍັງ ຄັນວ່າເພິ່ນຊິຂາຍ ດຽວຊິຊື້ຊ່ອຍ ຊື້ມາໄວ້ກິນ. ພໍບໍ່ບັດນີ້? ພໍແລ້ວ. ໄປ ໄປ ໄປ. ໂອເຄ ເຮັດແນວໃດບັດນີ້? ໄດ້ຈັກຈານ? ໄດ້ແຕ່ສອງຈານເນາະ. ໂອເຄ ໃສ່ຖົງອ້າຍເລີຍກໍໄດ້. ຂາຍບໍ່? ຂາຍ. ຊິຂາຍຄືຊິໄວ້ກິນ? ຂາຍ. ອໍ ຢ້ານວ່າຊິໄວ້ກິນ ຢ້ານວ່າຄັນໄວ້ກິນກໍໄວ້ກິນ ຢ້ານວ່າຊຸມເຈົ້າຍັງບໍ່ໄດ້ກິນເຂົ້າ. ສະບາຍດີເດີນ້ອງຫຼ້າ. ໂດຍ. ເອົາຖົງມາໃສ່ໃຫ້ອ້າຍກໍໄດ້ ດຽວອ້າຍຊິຊື້ໃຫ້ເດີ. ໂດຍ. ເງິນຂອບຕາ. ເບິ່ງ ຊີມກ່ອນ ຊີມກ່ອນ. ເອົາໄປໃສ່ກະປູເອື້ອຍນະ. ມີດຕຶງຄັກອີ່ຫຼີເນາະ. ໂດຍ. ເອົາໄປກ້ອຍຄັກເດ້ນີ້. ເປັນຈັ່ງໃດ? ຮັກລູກໄຂ້ບໍ່? ໄຂ້ແລ້ວ. ໄຂ້ແລ້ວ. ໂອ້ ໄຂ້ຈັກມື້ແລ້ວ? ສອງມື້ວານ. ສອງມື້ວານນີ້. ໄປນັ່ງພີ້ກ່ອນກໍໄດ້. ເອີຍ ໄມ້ອ້າຍໃນຄໍນ້ອງອັນນັ້ນ. ເອົາໄມ້ມາໃຫ້ອ້າຍໜ່ອຍນາງ. ດຽວຊິຖາມເອື້ອຍ. ໃສ່ຖົງໂລດ. 20 ພັນ ໃສ່ນ້ຳດຽວໂລດລະ. ແລ້ວກໍຊ້ອນໃຫ້ອ້າຍກໍໄດ້. ປະໄວ້ຮອດມື້ແລງກໍບໍ່ເປັນຫຍັງບໍ່ນີ້? ບໍ່ເປັນຫຍັງ. ເຜື່ອອ້າຍເມືອ ຢ້ານມັນມືດພຸ້ນນະ. ບໍ່ໄດ້ໃສ່ນ້ຳ ມັນບໍ່ບູດ. ບໍ່ໄດ້ເປຍ. ຄັນໃສ່ນ້ຳແລ້ວມັນບໍ່ແຊບບໍ່? ໂດຍ. ໂອເຄ ມີເງິນຢູ່ບໍ່ລະບັດນີ້? ຕິດໜີ້ໄດ້ບໍ່ນີ້? ໄດ້. ຮະ? ໄດ້. ເອົາອີ່ຫຼີໄດ໋? ໂດຍ. ບໍ່ມີເງິນຊ້ຳ. ຕິດໜີ້ກໍໄດ້. ຂໍລາໄດ້ບໍ່? ໄດ້. ຂໍລາກໍໄດ້. ເວົ້າອີ່ຫຼີນີ້? ໂດຍ. ໄດ້ອີ່ຫຼີບໍ່? ໂດຍ. ເອົາລາໄດ້ຊະ. ໂດຍ. ເອີຍ ໂອ້ຍ ພີ່ນ້ອງເນາະ ເຜ ພື່ອລາວຊິໄດ້ເງິນ 40-50 ພັນ ກໍໝົດໄຕເບິດແລ້ວ ເຕັມເບິດແລ້ວຫຼັງຫານາງເອີຍ. ເສື້ອຜ້າກໍມີຫຼາຍໂຕຢູ່ບໍ່? ມີແຕ່ເພິ່ນເອົາມາໃຫ້ ກໍບໍ່ຫຼາຍປານໃດ ພໍໄດ້ນຸ່ງ. ອາສາ ອ້າຍຊິຊື້ຊ່ອຍເດີ 40 ພັນບໍ່? ເອົາ 50 ໂລດເດີ. ໂດຍ ດຸພີ່ນ້ອງເອີຍ ຊື້ຊ່ອຍນ້ອງເພິ່ນພໍໄດ້ອັນນາບາດໜຶ່ງໄດ້ນີ້ເນາະ. ຫຍັງ ເມືອອັນຫຍັງນາ ລືມເລີຍ ເມືອກ້ອຍ ເມືອກ້ອຍ ຄືວ່າເມືອຫຍັງພີ່ນ້ອງ ຕົ້ມໃສ່ປາຄໍ່ກໍຄັກເນາະ. ໂດຍ. ແຕ່ວ່າກ້ອຍກິນກໍພໍແຫຼະພີ່ນ້ອງເອີຍ. ໃຫ້ມານັ່ງພີ້ກໍໄດ້ ນັ່ງໃກ້ໆ ເອົາອອກກໍໄດ້. ເປັນຈັ່ງໃດ ຄືວ່າໄດ້ຍິນຂ່າວວ່າໂຈນຂຶ້ນເຮືອນບໍ່? ໂດຍ. ຂຶ້ນແຕ່ມື້ໃດຫັ້ນນະ? ມື້ພະອາຈານມາ ຄືນມື້ພະອາຈານມາ. ມື້ພະອາຈານມາເລີຍ. ໂດຍ. ເຈົ້າເຫັນບໍ່ ຕອນມັນຂຶ້ນມານະ? ເພິ່ນບໍ່ໄດ້ຂຶ້ນເທິງເຮືອນ ເພິ່ນຢູ່ນຳຕາລ່າງ. ຢູ່ຕາລ່າງ. ໂດຍ. ແລ້ວເພິ່ນເຮັດແນວໃດ? ແບບເພິ່ນຫາເຄາະ ເຮັດເຄາະໆແຄກໆແຖວຕາລ່າງ ແລ້ວກໍມານັ່ງຢູ່ຕຽງ. ແລ້ວກໍຫາສ່ອງ ມາປະມານ 10 ໂມງຫາ 11 ໂມງນີ້ແຫຼະ ຈົນປະມານ 12 ໂມງເພິ່ນຈັ່ງໄດ້ໄປ. 11 12 ໂມງກາງຄືນ. ໂດຍ. ຊຸເຈົ້າກໍຢູ່ເຮືອນນີ້ບໍ່? ໂດຍ. ນອນສອງຄົນ. ປະຕູຫາກໍລັອກໄດ້ບໍ່? ລັອກ. ຊຸເຈົ້າຕອນນັ້ນນອນແລ້ວຄືຫຍັງ? ນ້ອງຍັງຢູ່ ຜູ້ນີ້ນະນອນຫຼັບແລ້ວ. ແລ້ວວັນນີ້ກໍເລີຍວ່າໄດ້ຍິນສຽງ. ໂດຍ. ຢ້ານວ່າເຫັນອັນນັ້ນເລີຍ ໄດ້ຍິນແຕ່ສຽງຕິ? ໂດຍ. ກໍສ່ອງເບິ່ງ ສ່ອງເບິ່ງ ພັດເຫັນຄົນ. ເປັນຄົນຈັກຄົນ? ຜູ້ໜຶ່ງ. ຄົນໜຶ່ງ. ໂດຍ. ຄົນແບບໃດຄົນນະ? ຄົນເພິ່ນອັດໜ້າອັດຕາບໍ່? ໂດຍ. ເພິ່ນໃສ່ເສື້ອແຂນຍາວສີດຳ ແລ້ວກໍມີໝວກຄຸມຫົວ. ໝວກຄຸມຫົວອີກ. ໂດຍ. ເປັນໝວກຄືໝວກອ້າຍບໍ່ຈັກ ຄືໂມ່ງອ້າຍບໍ່ຈັກ. ບໍ່ແມ່ນ ໝວກເສື້ອນີ້ແຫຼະ. ຄຸມປະມານນີ້. ຄັ້ງແລກບໍ່ເພິ່ນຂຶ້ນມາໃນໂຈນນີ້? ໂດຍ. ຄືວ່າຫຼາຍເທື່ອແລ້ວ? ຄັ້ງແລກ. ຄືຄັ້ງແລກເລີຍ. ໂດຍ. ຕັ້ງແຕ່ຊຸມອ້າຍມານີ້ແຫຼະເພິ່ນ. ຕັ້ງແຕ່ຊຸມອ້າຍເຂົ້າມານີ້ເລີ່ມມີໂຈນມາ. ໂດຍ. ເອົາແລ້ວ ຊ່າງເວົ້າແທ້ ເຈົ້າວ່າບໍ່ແມ່ນນັ້ນບໍ່ເນາະ? ຄົນລະຮູບຮ່າງເປັນແບບໃດ ຈື່ບໍ່? ເຂົາໂຕນະສ່ຳບ່າວນິວ ແຕ່ຄວາມສູງນະສ່ຳບ່າວຍາວ. ເຂົາໂຕສ່ຳບ່າວນິວ. ໂດຍ. ຄວາມສູງສ່ຳບ່າວຍາວ. ໂດຍ. ເອົາແລ້ວ ໃຜເດ້ເນາະ ໂຕສ່ຳບ່າວນິວ ແມ່ນບ່າວລີບໍ່? ບໍ່ແມ່ນ. ຮະ? ບໍ່ແມ່ນ. ຢ້ານວ່າບ່າວລີມາຕອນເດິກບໍ່ຈັກ. ບໍ່ແມ່ນ. ເອົາຫຍອກເດີພີ່ນ້ອງເນາະ. ໂດຍ. ກະບໍ່ຮູ້ວ່າຈັກຊິເປັນໃຜເນາະ. ໂດຍ. ແຕ່ວ່າເພິ່ນມາບໍ່ໄດ້ມີຫຍັງເສຍບໍ່ເດ? ບໍ່ມີ. ບໍ່ມີຫຍັງເສຍ. ໂດຍ. ແຕ່ແບບມາຄ້າຍໆມາຫຍອກມາຫຍັງເນາະ. ໂດຍ. ໝົດກະຄົບຕອນນີ້ບາດນີ້. ອ້າວ ພີ່ນ້ອງເອີຍ ແຕ່ມື້ຕໍ່ມາແລ້ວໄຂ່ແຕກເລີຍບໍ່? ໂດຍ. ໂອ້ຍ ຢູ່ຈົນແຈ້ງເລີຍ ຢູ່ ບໍ່ໄດ້ນອນເລີຍມື້ນັ້ນ. ບໍ່ໄດ້ນອນເລີຍເຈົ້າກະ. ໂດຍ. ໂຈນຂຶ້ນແລ້ວກະນອນກໍບໍ່ໄດ້. ໂດຍ. ນອນກໍບໍ່ຫຼັບ. ໂດຍ. ຢ້ານແດ່ບໍ່? ໂດຍ ຢ້ານຈົນບໍ່ຮູ້ຈັກແນວຊິເຮັດຫຍັງເລີຍ. ໂທລະສັບກະ ຄັນວ່າຊິໂທຫານ້າສາວ ໂທຫາແມ່ກະບໍ່ກ້າໂທ. ຢ້ານຢ່າງດຽວ. ຢ້ານຢ່າງດຽວ. ໂດຍ. ໄດ້ຍິນສຽງບໍ່? ໂດຍ ໄດ້ຍິນສຽງ. ເອົາແລ້ວ ມຸກນີ້ ຄົບຂ້ອຍ. ກໍເລີຍວ່າໂທໃຫ້ແມ່ມາບໍ່ ຄືວ່າຕັ້ງເພິ່ນຢາກມາແລ້ວແມ່? ເລີຍໂທບອກແມ່ ເລົ່າເລື່ອງໃຫ້ແມ່ຟັງ ແລ້ວພໍດີແມ່ກໍວ່າຊິເມືອ ເກັບກາເຟແລ້ວແລ້ວ ເພິ່ນກໍວ່າ ພໍດີອັນເກັບ ສວນຂອງຫົວໜ້າຂອງເພິ່ນນະແລ້ວແລ້ວ ແຕ່ວ່າຍັງອີກສວນໂຕໜຶ່ງ ສວນຂອງໝູ່ຫົວໜ້າເພິ່ນຫັ້ນແຫຼະ. ຍັງຢູ່. ແບບຫົວໜ້າວ່າຊິໃຫ້ຕໍ່ ແຕ່ວ່າແມ່ບໍ່ຕໍ່ ແມ່ຮູ້ຈັກ ຮູ້ຂ່າວວ່ານັ້ນນີ້ກໍເລີຍມາ. ເປັນຫ່ວງເຈົ້າ. ໂດຍ. ຄືນທີສອງກໍໃຫ້ພໍ່ໃຫຍ່ລົງມານອນນຳ ຢ້ານເພິ່ນມາອີກ. ກໍເລີຍ ມື້ທີສາມກໍພຸ້ນ ແມ່ກໍເລີຍມາ. ອໍ ມື້ທີສາມແລ້ວແມ່ມາຮອດ. ໂດຍ. ແຕ່ວ່າພໍ່ຫາຍັງບໍ່ໄດ້ມາບໍ່? ມາຄືກັນ ແຕ່ວ່າແວ່ບ້ານ. ອໍ ພໍ່ຍັງແວ່ບ້ານ. ໂດຍ. ມື້ຄືນນີ້ບໍ່ໄດ້ມາບໍ່ ມື້ຄືນນີ້? ບໍ່ໄດ້ມາ. ມາແຕ່ມື້ດຽວນັ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໂຈນເນາະ. ມື້ນີ້ມີຄົນມາຫາຢູ່ບໍ່? ຍັງ. ບໍ່ມີ. ມີແຕ່ອ້າຍແຫຼະມາ ຄົນແລກເລີຍ. ໂດຍ. ໄດ້ເຂົ້າມາກໍຫຼາຍມື້ເຕີບ ພີ່ນ້ອງເອີຍ. ວານນີ້ກໍບໍ່ໄດ້ມາທາງນີ້ ວານນີ້ກໍ ມື້ນັ້ນກໍຂຶ້ນມາຢູ່ ແຕ່ວ່າບໍ່ໄດ້ເຂົ້າມາຫານ້ອງໆເພິ່ນ. ໄດ້ຍິນແຕ່ທາງທີມງານ ທາງອ້າຍໆເຂົາແລ້ວເວົ້າວ່າ ໂຈນຂຶ້ນເຮືອນນ້ອງຂວັນວ່າ ນ້ອງຂວັນ ນ້ອງອ້ອ. ດີແລ້ວ ບໍ່ມີໃຜເປັນຫຍັງເນາະ. ໂດຍ. ດີ ຍັງເປັນໂຈນແບບວ່າ ໃຜແຕ່ເພິ່ນກໍບໍ່ໄດ້ຂຶ້ນງັດຫ້ອງງັດເຮືອນເຮົາເນາະ. ໂດຍ. ແລ້ວກໍບໍ່ໄດ້ມີຫຍັງເສຍ ພີ່ນ້ອງເອີຍ. ແມ່ນມົດໄຕ່ຄໍເຈົ້າ. ຄົບເລີຍ. ເບິ່ງໜ້າແມ່ລາວກິນແຮງແມ່ນມົດບໍ່ຄົບກິນ. ໂດຍ. ຄືມີແຕ່ນັ້ນເນາະ ແດງເບິດເລີຍໜ້າລາວ. ຊຸເຈົ້າກໍແນວນັ້ນບໍ່ ຕ່ອຍແຕ່ເທື່ອ? ໂດຍ. ໜ້າແດງໜ້າດຳແລ້ວເພິ່ນຊິໄດ້ເນາະ. ນີ້ກະມົດຄົບ ມັນຍ່ຽວໃສ່ກໍເລີຍເປັນບາດຍ້ອນ. ຈະເປັນບາດເລີຍ. ໂດຍ. ກໍຊິໄດ້ເງິນ 40-50 ພັນຕິ. ໂດຍ. ຍາກພີ່ນ້ອງເອີຍ. ນ້ອງເພິ່ນກໍໄປ ນ້ອງອ້ອໄປກັບແມ່ເນາະ. ຍັງຊິໄປອີກບໍ່ນີ້? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປແລ້ວ ໄປແຕ່ຕອນເຊົ້າບໍ່? ໂດຍ. ສວຍແລ້ວມັນຮ້ອນ. ໂດຍ. ເວລາມັນຮ້ອນມັນແດດເນາະ. ໂດຍ. ຄັນຍາມໜາວນີ້ກະຊິໄປເບິດມື້ກໍໄດ້ບໍ່? ໄດ້ ແຕ່ວ່າເຄື່ອງໄມ້ກະບໍ່ຢາກແພ້ນຳ ແບບລົມພັດເດ້. ຄັນຍາມໜາວນີ້ກໍຊິຍາກອີກ. ໂດຍ. ຍາມຮ້ອນກໍຊິຍາກ. ໂດຍ. ໜາວກໍຍາກ. ໂດຍ. ໂອ້ຍເນາະ ຊິແລະຫາເງິນຫາຄຳກໍຊິໄດ້. ຄັນວ່າຍາມໜາວກໍວ່າເຄື່ອງໄມ້ແຜ່ໄມ້ແຊ່ຍາກເນາະ. ໂດຍ. ຍາມຮ້ອນເພາະວ່າເຫື່ອແຕກເຫື່ອແຕນ. ໂດຍ. ຍາມໜາວກໍແມ່ມັນບໍ່ຄ່ອຍໄດ້ຄົບຫຼາຍປານໃດ ແຕ່ຍາມຮ້ອນນີ້ແມ່ມັນແບບ ມັນແລ່ນມາຄົບ. ຈ້ອງຈະຫຼິ້ນແຕ່ຄົນເລີຍ. ໂດຍ. ຄົບແຕ່ຄົນເລີຍ. ໂດຍ. ຍາມນີ້ມີແຕ່ໄຂ່ມົດແດງແລ້ວບໍ່? ໂດຍ. ມີໄຂ່ເນາະ. ແຖວໃດຊຸເຈົ້າໄປພຸ້ນບໍ່? ປ່າພຸ້ນບໍ່? ໂດຍ. ຄວາມຫ້ອງໄປອີກ ໄປມັນ ຄວາມຫ້ວຍ ຄວາມຫ້ອງໄປອີກ. ໂດຍ. ໄປໄກເຕີບແຫຼະ. ແຕ່ໄປແຖວໃກ້ມັນບໍ່ຄ່ອຍມີແລ້ວ ມັນໝົດແລ້ວ. ໄປກໍໄປໄກແດ່. ໄປໃກ້ໂພດ ໄປແຖວນີ້ກໍມີແຕ່ຄົນຕ່ອຍຫັ້ນແຫຼະເນາະ. ໂດຍ. ເພິ່ນກໍຫາ ເພິ່ນກໍຫາ ເຮົາກໍຫາ ແລ້ວແຕ່ໃຜວ່າຊິມາ ແມ່ນບໍ່? ໂດຍ. ກິນຢາແລ້ວບໍ່ມື້ນີ້? ຍັງ. ຍັງບໍ່ທັນກິນ. ໂດຍ. ເຂົ້າເດ້ຊະ? ຍັງບໍ່ທັນໄດ້ກິນ. ອ້າວ ບໍ່ມີແນວກິນບໍ່ ຄືແນວໃດ? ມີ ແຕ່ຍັງບໍ່ຄິດຢາກ. ກິນເຂົ້າກິນຢາໃຫ້ຕົງເວລາເດີເນາະ ເຈົ້າບໍ່ເຊົາເດ້. ໂດຍ. ມື້ທີເທົ່າໃດເຈົ້າໄຂ້ນີ້? ສອງບໍ່ ຄືສາມ? ມື້ທີສາມມື້ນີ້. ໄຂ້ສາມມື້ ແຕ່ວ່າໄຄແດ່ແລ້ວມື້ນີ້ເນາະ. ໂດຍ ເພາະວ່າມື້ວານນີ້ແມ່ໂທໃຫ້ແພດມາສັກຢາໃຫ້. ສັກກົ້ນຮຽບຮ້ອຍ. ໂດຍ. ແລ້ວເຮີ້ຍເນາະ ມື້ວານນີ້ກໍເຈັບ. ຍັງເຈັບບໍ່ເຊົາ? ໂດຍ ຍັງເຈັບຢູ່. ຈັກເຂັມນະ? ເຂັມໜຶ່ງ. ຄືແລ້ວຍັງເຍືອງ ຄັນສັກກົ້ນນີ້ຢ້ານ ຍັງຢ້ານສັກຢານີ້. ອຸ້ຍ ໄຂ້ເທື່ອນີ້ ໂອ້ຍ ແລະມື້ວານ. ຄັນໄຂ້ເທື່ອໃດນີ້ ບອກແມ່ໂລດ ຢ່າໃຫ້ໝໍມາໃກ້ເຮົາເດີວ່າ ໄຂ້ກໍປະໄຂ້ນີ້ແຫຼະ ນອນຢູ່ນີ້ແຫຼະວ່າ. ຄັນເຮົາໄປຫາໝົດຫາໝໍນີ້ ສັກບ່ອນອື່ນກໍຍັງວ່າໄຄໄດ້ ສັກກົ້ນຢາກຍອມ. ເຈັບ ແມ່ນ ເຈັບແຮງ ເຈັບ ສັກແຂນສັກຂານີ້ຍັງວ່າໄຄຢູ່. ໂດຍ. ນ້ອງອ້ອເຄີຍບໍ່? ເຄີຍ. ເຄີຍຄືກັນ. ໂດຍ. ແຕ່ບໍ່ເຄີຍສັກກົ້ນ ມີແຕ່ໃສ່ສະໂລມ. ວານນີ້ແບບໄປຂຸດກະປູນຳ ກະໄຂ້ຢູ່ ແຕ່ວ່າໄປຂຸດກະປູວານນີ້. ໄຂ້ກໍຍັງໄປ. ໂດຍ ໄປຕອນເຊົ້າ. ກະບໍ່ໄດ້ເຊົ້າປານໃດແຫຼະ ແດດມັນອອກ 8 ໂມງ 9 ໂມງນີ້ແຫຼະໄປ. ພັກຜ່ອນແດ່ເຮີ້ຍເນາະ ຄາຍໜາວກັນເນາະ. ໂດຍ. ຈັກໜ້ອຍເປັນໜັກກັນຊິຍາກ. ກໍເລີຍແບບວ່າ ມາເກືອບບໍ່ຮອດ ແບບໜ້າມືດ ເປັນວິນນຳ ກໍເລີຍມາ. ໜ້າມືດຕາມົວເລີຍ. ໂດຍ. ກັບເມື່ອຍແຮງ. ແລ້ວກໍມາຮອດເຮືອນ ແລ້ວກໍເລີຍບອກໃຫ້ແມ່ນະ ໄປນຳແພດມາສັກຢາໃຫ້ ແຕ່ທຳອິດນະຢາກໃສ່ສະໂລມ ແບບເມື່ອຍແຮງເດ້ ໄຂ້ກໍຂຶ້ນບໍ່ແຮງປານໃດ. ສ່ວນຫຼາຍກໍເມື່ອຍແລະແຮງ. ໂອເຄ ໂອເຄ ເອົາ ໃຫ້ຊ່ວງໃຫ້ເຊົາໄວໆເດີຊະເດີ. ໂດຍ. ດຽວມື້ໜ້າມື້ໃນຊິເຂົ້າມາຢ້ຽມໃໝ່ເດີ. ໂດຍ. ດຽວອ້າຍກໍຊິອອກໄປວຽກຕໍ່ກ່ອນບາດນີ້. ໂດຍ. ເຂົ້າມາຢ້ຽມນ້ອງໆເພິ່ນ ຍັງບໍ່ມີໃຜເຂົ້າມາແຈ້ງຂ່າວດີຫຍັງບໍ່? ຍັງ. ຍັງບໍ່ທັນມີເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ມາຊະ ຂໍໄມໃຫ້ອ້າຍແດ່ລະ ສູ້ໆເດີ. ໂດຍ. ຄ່ອຍເຮັດຄ່ອຍຫາໄປ. ໂດຍ. ບາງເທື່ອເຈົ້າມີບຸນວາດສະໜາ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນຢາກຊ່ອຍກໍມີເນາະ. ໂດຍ. ໄປ ດຽວຈັ່ງວ່າກັນ ສະບາຍດີເດີນາງ. ສະບາຍດີ. ໂດຍ. ໄປຊະພີ່ນ້ອງເນາະ ແບບນີ້ກະນີ້ແຫຼະ ຊື້ໄຂ່ຊ່ອຍນ້ອງເພິ່ນ ເອົາເມືອໄວ້ກິນພີ່ນ້ອງເອີຍ. ບາງເທື່ອກະໃຫ້ນ້ອງນ້ອຍບໍ່ ກໍໃຫ້ກິນຕອນທ່ຽງນີ້ເນາະ. ເອົາ ໂອເຄເດີພີ່ນ້ອງເດີ. ສຳລັບຄລິບນີ້ກະ ຫາກມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງໆ ຄອບຄົວນ້ອງຂວັນນ້ອງອ້ອເນາະ ກໍຕິດຕໍ່ຫານ້ອງພັດໄຊໄດ້ພີ່ນ້ອງເອີຍ. ກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານນຳກັນເນາະ. ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ທຸກຄົນ ໂຊກໝານລ່ຳລວຍ ເຮັງໆລວຍໆ ຕະຫຼອດປີຕະຫຼອດໄປ. ຂໍກ່າວຄຳວ່າສະບາຍດີ ສະບາຍດີ.